ກອງບັນຊາການທະຫານເມືອງພຽງ ແຂວງໄຊຍະບູລີ ໄດ້ຈັດພິທີປະກາດການຈັດຕັ້ງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ເຊນ ພັນລັກ ເລຂາຄະນະບໍລິຫານງານພັກເມືອງພຽງ, ມີສະຫາຍພັນໂທ ສີປະເສີດ ສອນພັນ ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງໄຊຍະບູລີ, ມີບັນດາພະແນກການຂອງເມືອງ, ຄະນະພັກຄະນະບັນຊາ, ພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນໂທ ທອງໃບ ແກ້ວອຸດົມ ຫົວໜ້າພະແນກຈັດຕັ້ງພັກກອງບັນຊາການທະຫານແຂວງໄຊຍະບູລີ ຜ່ານບັນດາຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານຢູ່ກອງບັນຊາການທະຫານແຂວງໄຊຍະບູລີ ພັກການເພື່ອກຽມຮັບບຳນານ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າການທະຫານກອງບັນຊາການທະຫານເມືອງພຽງ ຂຶ້ນກັບກອງບັນຊາການທະຫານແຂວງໄຊຍະບູລີ ອີງຕາມມາດຕາ 26 ຂອງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ, ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ. ກະຊວງປ້ອງກັນປະເທດຕົກລົງອະນຸມັດໃຫ້ສະຫາຍພັນໂທ ຫັນ ອາລຸນ ຫົວໜ້າການທະຫານກອງບັນຊາການທະຫານເມືອງພຽງ ພັກການເພື່ອກຽມຮັບບຳນານ ແລະ ແຕ່ງຕັ້ງສະຫາຍພັນໂທ ຈັນທອງ ຈັນຟອງ ເປັນຫົວໜ້າການທະຫານກອງບັນຊາການທະຫານເມືອງພຽງ. ຈາກນັ້ນທ່ານ ສາຄອນ ແກ້ວສຸຂະວົງ ຮອງຫົວໜ້າຄະນະຈັດຕັ້ງເມືອງພຽງ ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຮອງເລຂາຄະນະພັກຮາກຖານກອງບັນຊາການທະຫານເມືອງພຽງ ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ວ່າດ້ວຍການບົ່ງຕົວແຕ່ງຕັ້ງໂຍກຍ້າຍ ແລະ ການສິ້ນສຸດເປັນກຳມະການຄະນະພັກ, ອີງຕາມໜັງສືສະເໜີຂອງຄະນະຈັດຕັ້ງເມືອງ ແລະ ອີງຕາມການຕົກລົງເຫັນດີເປັນເອກະພາບຂອງຄະນະປະຈຳພັກເມືອງ. ຄະນະປະຈຳພັກເມືອງຕົກລົງອະນຸມັດແຕ່ງຕັ້ງສະຫາຍພັນໂທ ຈັນທອງ ຈັນຟອງ ຫົວໜ້າການທະຫານກອງບັນຊາການທະຫານເມືອງພຽງ ເປັນຮອງເລຂາຄະນະພັກຮາກຖານກອງບັນຊາການທະຫານເມືອງພຽງ. ໂອກາດນີ້ກໍໄດ້ມອບຮັບໜ້າທີ່ລະຫວ່າງສະຫາຍພັນໂທ ຫັນ ອາລຸນ ຫົວໜ້າການທະຫານກອງບັນຊາການທະຫານເມືອງພຽງຜູ້ເກົ່າ ກັບສະຫາຍພັນໂທ ຈັນທອງ ຈັນຟອງ ຫົວໜ້າການທະຫານກອງບັນຊາການທະຫານເມືອງພຽງຜູ້ໃໝ່.